ໄດ້ກິນກາເຟຕອນເຊົ້າ. ເປັນແນວໃດ ບ້ານເຮົາເມືອງເຮົາ ມີໃຜໄດ້ເວົ້າເຖິງດຽວນີ້? ຄືພາກັນມິດກັນງຽບ ເປັນຈັ່ງໃດ? ຄືວ່າເຫັນຂ່າວໃນເຟສບຸກ ກໍບາງຄົນກໍເຕະບານເຂົ້າກົນຕົວເອງ. ຢ່າເຮັດເດີພີ່ນ້ອງເດີ. ຈັ່ງໃດກໍຢ່າສູ່ເຕະບານເຂົ້າກົນຕົວເອງເດ້ ເພາະວ່າປະຫວັດສາດກໍຄືປະຫວັດສາດ ແຕ່ເຮົາຢ່າມາຖິ້ມໂທດໃສ່ຄົນທີ່ພະຍາຍາມເຮັດດີແລ້ວບໍ່ສຳເລັດເນາະ. ວຽກບ້ານວຽກເມືອງມັນບໍ່ແມ່ນເລື່ອງໄປຊື້ຜັກຢູ່ຕະຫຼາດ ບໍ່ແມ່ນມັນຊິເຮັດໄດ້ງ່າຍໆ. ຈັ່ງຊັ້ນເຮັດຫຍັງກໍຕ້ອງມີສະມາທິ ຕ້ອງເຂົ້າໃຈເນາະ. ເຮົາຊິໄປເຕະບານເຂົ້າກົນບໍ່ໄດ້ ເພາະວ່າຂ້າພະເຈົ້າກໍເຫັນບາງທ່ານເນາະ ກໍຂຽນຄອມເມັນ ໂພສຮູບອອກມາກໍເຕະບານເຂົ້າກົນຕົວເອງ. ອັນນີ້ຊຶ່ງວ່າມັນເຮັດໃຫ້ສັດຕູຂອງຊາດຫັ້ນມີຄວາມເຂັ້ມແຂງຂຶ້ນ. ຈັ່ງຊັ້ນຈັ່ງໃດກໍຝາກໄວ້ເນາະ. ມື້ນີ້ກໍບໍ່ມີຫຍັງດອກ ອອກແລ້ວ ຕື່ນມາ ມານັ່ງກິນກາເຟກໍຄຶດນຳບ້ານນຳເມືອງເຮົາຢູ່ປະຈຳຫັ້ນລະ ແຕ່ວ່າເຮົາຄົນດຽວກໍເຮັດຫຍັງບໍ່ໄດ້ເນາະ. ຄັນວ່າເຮົາເຮັດໄປແລ້ວ ຄົນລາວເຮົາບໍ່ທ້ອນໂຮມກັນ ບໍ່ສາມັກຄີກັນ ຄົນຢູ່ຝ່າຍດຽວກັນກໍມາເຕະບານເຂົ້າກົນຕົວເອງ ແລ້ວກໍ ຫຼືວ່າເຮັດນຳກັນມາດີໆ ກໍປີ້ນເສື້ອໄປສະໜັບສະໜູນສັດຕູຝ່າຍຕົງຂ້າມເນາະ ສັດຕູຂອງຊາດ. ອັນນີ້ມັນກໍເຮັດໃຫ້ການຕໍ່ສູ້ຂອງເຮົາມັນບໍ່ມີຄວາມຄືບໜ້າ. ຈັ່ງຊັ້ນ ຈັ່ງໃດກໍຂໍຮ້ອງນຳທຸກໆຄົນວ່າ ຢ່າສູ່ເຕະບານເຂົ້າກົນຕົວເອງເນາະ. ຝາກໄວ້ສຳລັບນັກເຄື່ອນໄຫວທີ່ເຄີຍເຄື່ອນໄຫວຜ່ານມາຫຼາຍໆຄົນຫຼາຍໆທ່ານເນາະ. ຜູ້ທີ່ເປັນເສົາຫຼັກບ້ານເມືອງ ກໍຢ່ານິ່ງນອນເສີຍກັບການອອກມາເວົ້າຢູ່ໃນສັງຄົມຂອງລູກຫຼານ. ໃຫ້ພາກັນອອກມາຊ່ອຍສະໜັບສະໜູນ ໃຫ້ຄວາມຄິດຄວາມເຫັນ ໃຫ້ຄຳແນະນຳເນາະ. ອັນໃດມັນບໍ່ຖືກບໍ່ຕ້ອງກໍບອກ ກໍເລົ່າກັນ ໃຫ້ລູກຫຼານໄດ້ສະຕິ ມີຄວາມເຂົ້າໃຈຕໍ່ສະພາບການທີ່ຜ່ານມາ ແລະ ປັດຈຸບັນ. ແຕ່ຈັ່ງໃດກໍຕາມເນາະ ຂ້າພະເຈົ້າຄິດວ່າສະພາບປັດຈຸບັນໄປຫາອະນາຄົດແມ່ນມີຄວາມສຳຄັນຫຼາຍທີ່ສຸດສຳລັບຄົນໃນຊາດຂອງເຮົາ, ສຳລັບປະເທດຊາດຂອງເຮົາ. ຈັ່ງຊັ້ນວ່າເຮົາທຸກໆຄົນທີ່ຢູ່ຝ່າຍປະຊາທິປະໄຕນີ້ ຢາກໃຫ້ມາຕັ້ງອົກຕັ້ງໃຈຊ່ອຍກັນວ່າເຮົາຊິເຮັດແນວໃດ ຊິໃຫ້ປະເທດຊາດເຮົານີ້ໄດ້ມີເອກະລາດ ແລະ ມີປະຊາທິປະໄຕຄືນມາ. ແມ່ນໃຜຄືສັດຕູຂອງຊາດ? ອັນນີ້ເຮົາກໍຮູ້ນຳກັນ. ແລ້ວຈັ່ງຊັ້ນວ່າຢາກໃຫ້ມາ